ມາບາດນີ້ກະຢູ່ທົ່ງໄຮ່ທົ່ງນາພີ່ນ້ອງເນາະ ບ້ານກັນດອນເນາະ ມາແວະນີ້ຈັກໜ້ອຍໜຶ່ງເນາະ ເຂົ້າສູ່ລະດູການເຮັດນາເນາະ ທາງໃຕ້ຊິຊ້າກວ່າທາງເໜືອເນາະ ເພາະວ່າເຂດນີ້ເປັນເຂດສູງເນາະ ນ້ຳມັນບໍ່ຄ່ອຍຢູ່ປານໃດ ເພິ່ນກໍເລີຍຖ້າຝົນ. ມາກັບທີມງານເນາະ ສາມຄົນ. ອ້າວ ໂອເຄ ເດີພີ່ນ້ອງ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ທາງໃນ ແລະກໍຕ່າງປະເທດພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງເນາະ ບ້ານນາ V2 ຄືເກົ່າ. ເອົ້າ ພີ່ນ້ອງເອີຍເນາະ ມື້ນີ້ກະເປັນມື້ນັດໝາຍທີ່ເຮົາຊິປ່ອຍເພງເນາະ ທາງພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນກະກຳລັງຕັ້ງຕາລໍຢູ່ພີ່ນ້ອງເນາະ ກະເລີຍຊິມາແຈ້ງເນາະພີ່ນ້ອງ ກະປ່ອຍມື້ນີ້ເນາະ ແຕ່ວ່າກະຊິປ່ຽນແຜນໜ້ອຍໜຶ່ງ ວ່າຊິລົງຊ່ອງທາງບ່າວຕຽງເນາະ ຊ່ອງໃຫຍ່ ຕຽງທອງ Channel ແຕ່ວ່າເພງເຮົາກະໄດ້ໄປຈົດລິຂະສິດຫັ້ນນະພີ່ນ້ອງເນາະ ຈາກຈົດລິຂະສິດເປັນຂອງບໍລິສັດບໍ່? ຂຶ້ນທະບຽນ ຂຶ້ນທະບຽນກັບບໍລິສັດເນາະ ແຕ່ວ່າມັນກະເປັນລິຂະສິດຂອງ ຈັນທະພອນ ຈັນທະພອນ ພີ່ນ້ອງເອີຍເນາະ. ບັດນີ້ຄັນໄປລົງໃນຊ່ອງ YouTube ເປັນຊ່ອງຂອງບ່າວຕຽງແຫຼະ ມັນກະເຄມເປັນລິຂະສິດ ແຕ່ວ່າມັນສ້າງລາຍໄດ້ບໍ່ໄດ້ເນາະ ຈາກຊ່ອງ ແລະທີ່ເຮົາຄາໃຈກໍຄືມັນຂຶ້ນສ້າງລາຍໄດ້ບໍ່ໄດ້ ແລ້ວມັນເປັນກາກະບາດສີແດງຫັ້ນເນາະ ແຕ່ວ່າມັນກະບໍ່ມີຜົນຫຍັງຕໍ່ຊ່ອງເນາະ ແຕ່ວ່າ YouTube ມັນອາດຈະຕວດສອບເນາະ ການລະເມີດລິຂະສິດອີ່ຫຍັງຕ່າງໆເນາະ ແຕ່ກະຢ້ານວ່າມັນຊິ ມີຜົນກະທົບໃນ ຜົນກະທົບໃນອະນາຄົດ ເທື່ອ ມັນອາດຈະນັບເທື່ອນີ້ເທື່ອໜຶ່ງເນາະ ການລະເມີດເທື່ອໜຶ່ງ ອະນາຄົດອາດຈະໄປເຮັດຜິດອີກເປັນເທື່ອທີສອງທີສາມນະພີ່ນ້ອງເນາະ. ກໍເລີຍວ່າລົມກັນປຶກສາຫາລືກັບທາງອ້າຍຕຽງອີ່ຫຍັງຮຽບຮ້ອຍເນາະ ກໍບໍ່ຢາກໃຫ້ມັນມີຜົນກະທົບຫັ້ນນະພີ່ນ້ອງເນາະ ກໍເລີຍຫຼີກລ່ຽງບັນຫາໄວ້ກ່ອນເນາະ ກໍເລີຍມາແຈ້ງພີ່ນ້ອງ FC ວ່າຊິປ່ຽນເປັນລົງຊ່ອງຂອງບ່າວເຈັບເນາະ ເພາະວ່າກະຊ່ອງບ່າວເຈັບກະບໍ່ມີບັນຫາຫຍັງເນາະ ແຕ່ວ່າຊ່ອງບ່າວຕຽງກະກັນໄວ້ກ່ອນພີ່ນ້ອງເນາະ ເພາະວ່າເປັນຊ່ອງໃຫຍ່ ຊ່ອງໜຶ່ງປິວແລ້ວ ໂດຍ ຊ່ອງໜຶ່ງກະປິວໄປແລ້ວ ເຮົາກະເລີຍຊິຕັດບັນຫາໄປກ່ອນ ແລ້ວກະຝາກ FC ເນາະ ບັດນີ້ມາລໍຖ້າທາງຊ່ອງບ່າວເຈັບເນາະ ປະມານຈັກໂມງບ່າວເຈັບ? 4 ໂມງ 00 ປະມານ 4 ໂມງ 00 ເນາະ ເນາະ ເພາະວ່າທີ່ສາເຫດຂຶ້ນລິຂະສິດກໍຄືເຮົາ ເອີ້ນວ່າ ອະທິບາຍ ສະຫງວນເພງ ສະຫງວນລິຂະສິດຂອງຕົວເອງໄວ້ ເພາະວ່າເນື່ອງຈາກປັດຈຸບັນນີ້ນະ ສັງຄົມເຮົາມັນຫາກິນງ່າຍໂພດນະ ໂດຍ ຫາກິນງ່າຍເນາະ ແມ່ນ ອີກສອງມາກໍຄືເຮົາຕ້ອງອາໄສແບບວ່າກິນຫຼາຍແພລດຟອມ ໂດຍ ລິຂະສິດມັນເຄມທຸກແພລດຟອມເດ້ ໂດຍ ໂດຍ ເລີຍວ່າເຮັດຂຶ້ນລິຂະສິດໄວ້ ໂດຍ ໂດຍ ສະຫງວນແດ່ ໂດຍ ບໍ່ຢາກໃຫ້ເຂົາເອົາໄປ ສ່ວນຫຼາຍດຽວນີ້ແມ່ນລັກກໍມີ ໂຫຼດໄປກໍມີ ຫາລາຍໄດ້ຫຼາຍຊ່ອງທາງ ເພິ່ນຫາກິນງ່າຍພີ່ນ້ອງເນາະ ແມ່ນ ເພິ່ນ ເພາະວ່າເພງນີ້ເຮົາກໍບິວຫຼາຍມື້ແລ້ວ ອາດຈະມີຄົນຮູ້ຈັກຫຼາຍເນາະ ແຕ່ວ່າຜູ້ທີ່ເພິ່ນຖ້າລໍດັກເອົາຢູ່ກໍມີເນາະ ມີ ເພິ່ນເອົາເພງໄປປຸບ ຂຶ້ນລິຂະສິດ ເຄມລິຂະສິດປຶບ ເຮົາກໍບໍ່ມີສິດແຫຼະ ແມ່ນເນາະ ປະມານນັ້ນແຫຼະ ເຮົາກັນໄວ້ແຫຼະ ໂດຍ ກໍເລີຍປະມານນັ້ນ ກໍເລີຍມາອະທິບາຍໃຫ້ພີ່ໃຫ້ນ້ອງເນາະ ທີແລກຄິດວ່າມັນຊິບໍ່ມີຫຍັງພີ່ນ້ອງເນາະ ແຕ່ວ່າພໍເຮົາມາຈົດລິຂະສິດແລ້ວ ອີ່ຫຍັງແລ້ວເບິດແລ້ວ ເຮົາລອງມາເທສເບິ່ງແລ້ວ ມັນຂຶ້ນແບບວ່າບໍ່ມີສິດສ້າງລາຍໄດ້ຫັ້ນນະ ເພາະວ່າລາຍໄດ້ມັນຊິເຂົ້າໂຕເຮົາຈົດລິຂະສິດເບິດເນາະ ກໍເລີຍວ່າຢ້ານມັນມີຜົນກະທົບຕໍ່ຊ່ອງເນາະ ເພາະວ່າຊ່ອງບ່າວຕຽງມັນກໍເປັນຊ່ອງໃຫຍ່ຫັ້ນນະພີ່ນ້ອງເນາະ ແລ້ວກໍຊ່ອງນ້ອຍກໍໄປເລີຍເນາະ ຖ້າວ່າຊ່ອງໃຫຍ່ໄປອີກກໍແຮງຊິໜັກເນາະ ມັນກໍເລີຍຄິດເຫັນຫຼາຍໆຢ່າງເນາະ ກໍເລີຍ ທາງເຮົາກະລົມກັນ ໂອ້ລົມປຶກສາກັນ ທາງອ້າຍຕຽງກະເຫັນດີເນາະ ກະ FC ເຮົາກະຝາກມາຕິດຕາມທາງຊ່ອງບ່າວເຈັບເດີພີ່ນ້ອງເນາະ ປ່ອຍໃນ 4 ໂມງຂອງມື້ນີ້ເນາະ 4 ນາລິກາ 16 ໂມງ 16 ໂມງ 00 ເດີພີ່ນ້ອງເນາະ ຈະໄດ້ກະຝາກພໍ່ແມ່ພີ່ນ້ອງ ຕັ້ງຕາລໍຖ້າໄດ້ເນາະ. ຝາກດັນແດ່ເດີພີ່ນ້ອງເນາະ ຊ່ວຍກັນດັນໃຫ້ແດ່. ທາງເຮົາກະເຮັດໃຫ້ມັນດີທີ່ສຸດເນາະ ແຕ່ກໍບໍ່ຮູ້ວ່າຊິມ່ວນສ່ຳໃດ ແລ້ວກະຜົນງານຊິຄັກບໍ່ ຊິອອກມາແບບໃດ. ເຮົາກໍວ່າເຮັດຄັກແລ້ວເນາະ ແຕ່ວ່າທາງສາຍຕາ ແລະ ມຸມມອງຂອງພີ່ນ້ອງ FC ເນາະ ຖ້າຊິເປັນແນວໃດ ແລ້ວກະຄອມເມັນໄປນຳກັນພີ່ນ້ອງເນາະ ໃຫ້ຄຳຄິດຄຳເຫັນໄປນຳກັນເດີພີ່ນ້ອງເນາະ. ກໍຝາກຜົນງານເນາະ ຊິງເກິນໃໝ່ ຜົນງານບໍ່ເຈັບກັບບ່າວຈັນເນາະ. ໂດຍ. ໂດຍ ແລ້ວກໍຟັງໄປນຳກັນພີ່ນ້ອງເນາະ. ຫຼາຍໆຄົນກໍຊິໄດ້ຟັງເປັນບາງສ່ວນເນາະ ເພາະວ່າກໍລົງໃນຕິກຕັອກແດ່ ໃນເຟສແດ່ເນາະ ແຕ່ວ່າຢູທູບກໍບໍ່ທັນໄດ້ລົງ ກໍຄືພີ່ນ້ອງຮູ້ເນາະ ເພາະວ່າເຮົາໄດ້ຈົດລິຂະສິດຫັ້ນນະ ທາງບ່າວຈັນໄປຈົດລິຂະສິດ ກໍເລີຍມັນກໍບໍ່ທັນໄດ້ລົງເນາະ. ມີແຕ່ວ່າຖ້າຕິດຕາມຮັບຊົມໄປພ້ອມໆກັນພີ່ນ້ອງເນາະ ໃນຕັ້ງຕາລໍເນາະ. ເຮົາກໍມາແຈ້ງພີ່ນ້ອງກ່ອນ ຈັກໜ້ອຍວ່າພີ່ນ້ອງລໍຖ້າວ່າ ເອົ້າ ໃສວ່າຊິປ່ອຍເພງຫັ້ນນະ ເພິ່ນກໍຖາມມາຫຼາຍໆມື້ ແຕ່ອັນນີ້ເພິ່ນກໍຍັງລໍຢູ່ເນາະ. ແຕ່ວ່າມື້ນີ້ເພິ່ນກໍຕັ້ງຕາລໍ ຢ້ານວ່າລໍຖ້າທາງຊ່ອງໃຫຍ່ເຮົາເນາະ ແຕ່ກໍເລີຍມາແຈ້ງພີ່ນ້ອງກ່ອນເນາະ. ອົດໃຈລໍອີກຈັກຊົ່ວໂມງສອງຊົ່ວໂມງພີ່ນ້ອງເນາະ ກະເຖິງເວລານາທີຕາມທີ່ພີ່ນ້ອງເຮົາລໍຄອຍເນາະ. ແມ່ນມື້ນີ້ເນາະ. ໂດຍ. ແມ່ນມື້ນີ້ ໃນມື້ນີ້ແນ່ນອນເນາະ. ເອົາ ໃຈກະຂອບອົກຂອບໃຈເນາະ ຂອບບຸນຂອບຄຸນຫຼາຍໆເດີ FC ພໍ່ແມ່ພີ່ນ້ອງເນາະ ທີ່ຄອຍໃຫ້ກຳລັງໃຈ ແລ້ວກໍຄອຍຕິດຕາມເນາະ. ຫຼາຍໆຄົນເພິ່ນກໍຄອມເມັນເນາະ ລໍຖ້າມື້ໃດມື້ໃດເນາະ. ໃຈກະຂອບອົກຂອບໃຈຫຼາຍໆ ພີ່ນ້ອງເນາະ. ມື້ນີ້ກະເຖິງເວລານາທີທີ່ຫຼາຍຄົນລໍຄອຍແລ້ວເດີພີ່ນ້ອງເນາະ. ໃຈຂໍຂອບອົກຂອບໃຈຫຼາຍເນາະ ທີ່ລໍຄອຍ. ເອົາ ຈັ່ງໃດກໍຂໍໃຫ້ທຸກຄົນເນາະ ມີແຕ່ຄວາມສຸກເດີ ສຸກກາຍສຸກໃຈເນາະ ດີມີແຮງ ໂຊກໝານ ລ່ຳລວຍ ທັງບ່າວເມກ ແລ້ວກໍພ້ອມດ້ວຍບ່າວຈັນ ບ່າວເຈັບເນາະ. ຂໍໂຕລາໄປກ່ອນເດີພີ່ນ້ອງເນາະ. ສະບາຍດີ.